ຢາກປັນງົບ 100 ໄປຫາ 1000 ເຮັດໄດ້ບໍ່? ສຳລັບໂຕນີ້ມັນກະບໍ່ແມ່ນວ່າແຕ່ລະຄົນຈະເຮັດໄດ້ເນາະ. ສຳລັບງົບ 1000 ນີ້ມັນຫຼາຍໃດ໋ ປັນຈາກ 100 ໄປຫາ 1000 ສ່ຳຕີເປັນເປີເຊັນກະ 100 ເປີເຊັນຂອງຕົ້ນທຶນເລີຍເນາະ ກະຄ່ອນຂ້າງວ່າ ໂອ້ ຫຼາຍເຕີບໃດ໋. ແລະ ສຳລັບຄລິບນີ້ຂ້ອຍຈະມາແນະນຳແຜນໃຫ້ເນາະ ປັນຈາກ 100 ໄປຫາ 1000. ສຳລັບແຜນທີ່ຂ້ອຍຈະມາແນະນຳນີ້ກະຄື ຄັນວ່າເຮົາມີງົບຢູ່ທີ່ 100 ລອງເກັບມື້ລະ 2 ຫຼຽນເນາະ ຕັ້ງເປັນເດືອນ ເກັບມື້ລະ 2 ຫຼຽນ. ຄັນວ່າເດືອນນັ້ນເຮົາເຮັດໄດ້ເນາະ ມື້ລະ 2 ຫຼຽນ ເດືອນຕໍ່ໄປກະເພີ່ມຂຶ້ນໄປເປັນ 3 ຫຼຽນ. ຄັນວ່າເຮົາເຮັດໄດ້ອີກ ກະເພີ່ມຂຶ້ນໄປອີກເປັນ 4 ຫຼຽນເນາະ. ເຮັດແບບນີ້ໄປເລື້ອຍໆ ໄປເລື້ອຍໆ ຂ້ອຍເຊື່ອເລີຍວ່າແຕ່ລະຄົນນີ້ເຮັດໄດ້. ສຳລັບແຜນໂຕນີ້ມັນຈະບວກໃຫ້ເຮົານີ້ມີວິໄນຫຼາຍຂຶ້ນເນາະ ເຮັດຕາມແຜນທີ່ຕົວເອງວາງມາໄດ້ເນາະ. ແຕ່ວ່າເປົ້າເສຍນີ້ກະຕ້ອງໄດ້ຕັ້ງຄືກັນເນາະ ວ່າຊິຕັ້ງແຕ່ເປົ້າໄດ້ເນາະ ກະຕ້ອງໄດ້ຕັ້ງເປົ້າເສຍນຳວ່າ ເຮົາເກັບມື້ລະ 2 ຫຼຽນ ເຮົາຄວນຕັ້ງເປົ້າເສຍນີ້ໃຫ້ມັນເໝາະສົມນີ້ເທົ່າໃດ 5 ຫຼຽນບໍ່ເນາະ. ກະຂຶ້ນກັບເຮົາຍອມຮັບຄວາມສ່ຽງໄດ້ເທົ່າໃດ ແລະ ມັນບໍ່ກະທົບກັບຊີວິດປະຈຳວັນຂອງເຮົາເນາະ ເຮົາກະຕັ້ງຕາມເໝາະສົມ. ສຳລັບແຜນໂຕນີ້ມັນອາດຈະໃຊ້ເວລາດົນ ແຕ່ວ່າຄວາມສ່ຽງມັນຈະຫຼຸດລົງ ເພາະວ່າເຮົາບໍ່ໄດ້ຢູ່ກັບຕະຫຼາດດົນເກີນໄປ ເຮົາເຂົ້າປະມານສອງສາມໄມ້ກະໄດ້ຕາມເປົ້າເນາະ ປະມານ 2-3 ນາທີກະໄດ້ແລ້ວຕາມເປົ້າ ມື້ລະ 2 ຫຼຽນເນາະ. ເຖິງວ່າແຜນນີ້ມັນອາດຈະໃຊ້ເວລາດົນ ແຕ່ຖ້າວ່າເຮົາເຮັດແບບສະໝ່ຳສະເໝີ ເຮັດຕາມແຜນ ຂ້ອຍເຊື່ອເລີຍວ່າ 1000 ຫັ້ນບໍ່ດົນກະຮອດເນາະ ຂໍແຕ່ວ່າເຮົາເຮັດຕາມແຜນທີ່ຕົວເອງວາງມາ. ຂ້ອຍເຊື່ອເລີຍວ່າແຕ່ລະຄົນນີ້ເຮັດໄດ້ນະ ເຊື່ອໝັ້ນໃນຕົວເອງເນາະ. ຂ້ອຍເຊື່ອວ່າແຕ່ລະຄົນນີ້ເຮັດໄດ້ ບໍ່ມີຫຍັງເກີນຄວາມພະຍາຍາມຂອງເຮົາດອກເນາະ. ຈາກ 100 ໄປຫາ 1000 ນີ້ງ່າຍໆ ບໍ່ດົນກະຮອດເນາະ ຂໍແຕ່ວ່າເຮົາມີວິໄນ ແລະກະມີແຜນຄັກແນ່ ຂໍແຕ່ວ່າເຮົາເຮັດຕາມແຜນທີ່ຕົວເອງວາງມາ ຂ້ອຍເຊື່ອເລີຍວ່າແຕ່ລະຄົນນີ້ເຮັດໄດ້ເນາະ.